ຢູ່ພູຢູ່ປ່າຢູ່ເຂົາຕາມເຄີຍ ພີ່ນ້ອງເອີຍ. ວິຖີຊີວິດບ້ານໆ ສະໄຕອາຄາ ບໍ່ຫາກໍບໍ່ໄດ້ກິນ. ຄືວັນນີ້ເຮົາຊິມາຈັບກົບ ກົບຢູ່ໃນຫ້ວຍເນາະ ກົບປ່າ ກົບປ່າ. ມາກັບນ້ອງສາວ ແລ້ວກໍພີ່ສາວອີກຄົນ. ນີ້ແຫຼະວິຖີຊີວິດບ້ານໆ ແບບຕົວຈິງ ຕົວຈິງເລີຍເນາະ. ໄອ້ຍະ ນີ້ຄືນ້ອງສາວເນາະ. ນ້ອງສາວຊື່ຫຍັງນ້ອງສາວ? ຄຳສີ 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 ຄຳສີ. ຊື່ມິຊູເດີ ຊື່ມິຊູ. ມື້ນີ້ພໍດີຢູ່ບ້ານເນາະ ເປັນມື້ຄະລຳ ໄປໃສບໍ່ໄດ້ ແຕ່ວ່າໄປຫາກິນມັນຍັງໄດ້ເນາະ. ກໍເລີຍວ່າເນາະ ພີ່ສາວເຂົາ ນ້ອງເຂົາຊວນມາຈັບກົບ. ຄືຢ່າງນີ້ ມື້ຄືນເຮົາມາໂລະປ່າ ແລ້ວກໍມາຍິງອີເຫັນເນາະ ແລ້ວກໍເຫັນກົບມັນຍ່ວງໄຟສາຍໃສ່ຕາມັນ ແລ້ວກໍເຫັນກົບຫຼາຍໆ ແຕ່ບໍ່ຮູ້ວ່າຊິຈັບໄດ້ບໍ່ເນາະ. ລອງມາຈັບເບິ່ງມື້ນີ້ ມັນເປັນບວກ. ຕິດຕາມຍາວໆໄປທຸກຄົນ. ຜູ້ມັກກໍມີ ຜູ້ບໍ່ມັກກໍມີເນາະ. ຊິໃຫ້ທຸກຄົນມາມັກເຮົາກໍເປັນໄປບໍ່ໄດ້ເນາະ. ມັນເປັນທຳມະດາຂອງຊີວິດ ມີຄົນມັກຕ້ອງມີຄົນຊັງລະ. ຜູ້ໃດມັກກໍຕິດຕາມຍາວໆໄປ ຜູ້ໃດບໍ່ມັກເບິ່ງກໍປ່ຽນຊ່ອງເນາະ ໄປເບິ່ງຊ່ອງອື່ນ. ໂອເຄ ເອົາກັນງ່າຍໆແບບນີ້ແຫຼະ. ດຽວເທີກໍມາເຈີປະ. ນີ້ແຫຼະ ເຮົາຈະເຂົ້າໄປບ່ອນເຮົາເຫັນກົບຢູ່ມື້ວານ ມື້ຄືນນີ້ເນາະ. ຕອນນີ້ກຳລັງຍ່າງໄປ ພໍດີຊ່ວງລະດູນີ້ມັນບໍ່ມີຝົນຕົກແລ້ວ ນ້ຳແຫ້ງ ພີ່ນ້ອງເອີຍ. ບໍ່ມີຝົນໄດ້ 3-4 ເດືອນລະ. ໂດຍຢາຢູ່ຕรงไหน? ນີ້ພີ່ສາວເຂົາບອກວ່າໂຕນີ້ຄືເພ້ຍເນາະ ໃບເພ້ຍ. ບໍ່ໄດ້ເອີ້ນໃບເພ້ຍ ແຕ່ວ່າແບບກໍລະນີເຮົາບໍ່ມີນ້ຳເພ້ຍງົວ ນ້ຳເພ້ຍອັນນັ້ນເນາະ ເຮົາເອົາໂຕນີ້ແທນໄດ້ເນາະ. ຜູ້ໃດມັກກິນຂົມເນາະ ເວລາເຮັດລາບແມ່ນຫຍັງ ຫຼືວ່າເຮັດແມ່ນຫຍັງໃສ່ ເອົາໂຕນີ້ໃສ່ ຂົມໆ ຄືລາບ ຄືເພ້ຍເລີຍ ຄືນ້ຳເພ້ຍເລີຍໂຕນີ້. ເປັນພືດຊະນິດໜຶ່ງທີ່ຢູ່ຕາມປ່າເລິກໆ. ຄືເຮົາຊິມາຈັບກົບຢູ່ບ່ອນນີ້ເນາະ ນີ້ແຫຼະ ນີ້ແຫຼະ ຄືມື້ຄືນນີ້ເຮົາເຫັນມັນຢູ່ພີ້ບັກຫຼາຍ. ຫຼັງຈາກຈັບກົບແລ້ວ ເຮົາກໍຊິໄປຈັບປູອີກ ຈົກປູຈົກປາມັນຍັງໄປ. ແຕ່ຕອນນີ້ເຮົາຊິໄປຊອກອີເຫັນ ຄືມື້ຄືນນີ້ຍິງອີເຫັນຢູ່ພຸ້ນເນາະ ຍິງມາແຕ່ພຸ້ນ ຍິງມາແຕ່ພຸ້ນເນາະ. ບໍ່ຮູ້ວ່າມັນຕາຍແລ້ວບໍ່ຕາຍ ເພາະວ່າມື້ຄືນນີ້ຊອກບໍ່ເຫັນ ຄລິບທີ່ລົງໄປມື້ວານນີ້ເນາະ. ອັນນັ້ນແຫຼະ ເຮົາຊິໄປຊອກເບິ່ງວ່າມັນຍັງ ບາງເທື່ອມັນຊິຕາຍ ຄັນມັນຕາຍແລ້ວມັນເສຍດາຍເນາະ ໄປຊອກເບິ່ງກ່ອນ. ເຈີ ເຈີຊະເຈີ ໄປ. ໂອເຄ ເຈີເລີຍ. ບາງທີມັນຕາຍ ບໍ່ຈັກ ເພາະວ່າເຮົາຍິງຕອນຄືນແລ້ວກໍຊອກບໍ່ເຫັນ. ສົງໄສມັນບໍ່ຕາຍທຸກຄົນເອີຍ ເພາະວ່າມື້ຄືນນີ້ໄດ້ຍິນມັນຕົກມາຢູ່ ແບບມັນບາດເຈັບແລ້ວກໍມັນໜີ ປະມານນີ້ເນາະ ບໍ່ເຫັນ. ໂອເຄ ໄປຈັບກົບ ຈັບກົບ. ມາເຖິງຈຸດນັ້ນຊິ ຄືໝາກອັນນີ້ເນາະ ໝາກອັນນີ້ຄ້າຍໆຄືຖົ່ວດິນເນາະ ແຕ່ວ່າກິນມັນມັນໆໄວ້. ຕົ້ນມັນຕົ້ນໃຫຍ່ໆ ຕົ້ນນັ້ນແຫຼະນີ້ ເຫັນບໍ່ ຕົ້ນນັ້ນ. ຄືເຮົາຊິປ້ຳຕົ້ນກ້ວຍນີ້ໃສ່ ໄດ້ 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 ເປືອ ຊິປ້ຳຕົ້ນກ້ວຍນີ້ໃສ່ເພື່ອມັນເລິກເນາະ ຊິເອົາຕີນຢຽບມັນ. ບໍ່ຮູ້ວ່າຊິໄດ້ບໍ່ໄດ້ບໍ່ຈັກ. ວິທີຈັບປາງ່າຍໆ ສະໄຕອາຂ່າ. ໂອ້ ນີ້ເບິ່ງໄວ້ທຸກຄົນ ພໍດີນ້ຳແຫ້ງແລ້ວກໍມັນມາລວມກັນໄວ້ບ່ອນນີ້ເນາະ ອີກຊິລັກ ອະດະ ນີ້ປາ ປາ ໂອ້ ງາດເດ້ ງາດເດ້ ໃຫ້ໃຄເບິ່ງອະ. ນີ້ປາແບບນີ້ເນາະ ຫຼາຍສຸດ ໂອ້ ສຸດຍອດເລີຍ ໄປໝົກກິນໂຄດອະລ່ອຍ. ມັນບໍ່ຮູ້ວ່າເຂົາເອີ້ນປາແມ່ນຫຍັງ ບໍ່ຮູ້ຊື່ຄືກັນເນາະ. ຄັນຜູ້ໃດຮູ້ແລ້ວກໍຄອມເມັນບອກໄດ້ ປາແບບນີ້ແຫຼະ ໝົກໃສ່ອັນສົ້ມຟົດຫັ້ນສຸດຍອດ ອະລ່ອຍ ໂອ້ຍ ໂຄດຫຼາຍ ໂຄດຫຼາຍ ເຕັມເລີຍ ເພາະວ່າມັນນ້ຳແຫ້ງແລ້ວກໍມາກອງກັນຢູ່ນີ້ໝົດ ພຸ້ນ ດີ້ນໄປດີ້ນມາ. ຄ້າງຄາວ ຄ້າງຄາວມັນຢູ່ຕົ້ນກ້ວຍເນາະ ເມື່ອກີ້ເຮົາປ້ຳລົງມາແລ້ວ. ໂຕນຳເຊື້ອພະຍາດໄວຣັສໂຄໂຣນາສາຍພັນໃໝ່ ຫຼາຍຄົນສົງໄສວ່າມາຈາກໂຕນີ້ເນາະ. ໂອເຄ ຊິບໍ່ໄປໃກ້ມັນ. ນີ້ໄດ້ແລ້ວໂຕກົບ ກົບທຳມະຊາດເນາະ ໂຕນີ້ໂຕນ້ອຍ ເປັນກົບທຳມະຊາດ ແຕ່ວ່າຍັງບໍ່ເຫັນໂຕມັນຫຼາຍເທື່ອ ເພາະວ່າມັນເຂົ້າໄປໃນບວກໝົດເນາະ ມີແຕ່ປາ. ຄ່ອຍໆຈັບມັນ ຫຼັງຈາກທີ່ຈັບແລ້ວ ເຮົາກໍຊິໝົກກິນ ຊິຍ່າງກິນຢູ່ປ່ານີ້ ທຳເມນູອາຫານພື້ນບ້ານຂອງອາຂ່າ ອາຂ່ານີ້ແຫຼະ. ນ້ອງສາວບອກວ່າໄດ້ກົບ ໂອ້ຍ. ໂອ້ຍ ຂຶງ ຂຶງ ນີ້ຄືກົບເນາະ ກົບຫ້ວຍ ກົບທຳມະຊາດ ແຊບ. ໂອ້ຍ ຕຸ້ຍໃຫຍ່. ນີ້ແຫຼະ ໝົກໃສ່ໜໍ່ສົ້ມ ຫຼືວ່າສົ້ມຟົດເນາະ ໂອ້ ສຸດຍອດເລີຍ ແບບວ່າອາຫານພື້ນບ້ານຂອງອາຂ່າ. ໂອເຄ ຕິດຕາມຍາວໆທຸກຄົນ. ມາມົວເລີຍ. ຄືກັນຈະເປັນຕາກ້ອງຊັ້ນດີ ຊັ້ນຍອດເນາະ ຕ້ອງແບບນີ້. ນີ້ ເຂົາກຳລັງຈັບກົບຈັບປາຢູ່ ເຂົາເປັນຕາກ້ອງ. ນີ້ຄືກົບເນາະ ໄດ້ກົບຫຼາຍຕົວ. ໂອ້ ກົບ ກົບ ກົບ. ຫຼັງຈາກທີ່ເຮົາໃຊ້ເວລາປະມານຊົ່ວໂມງກວ່າເນາະ ຈັບປາຈັບກົບໄດ້ຫຼາຍພໍສົມຄວນ ປະມານ 2 ໂລ 3 ໂລນີ້ແຫຼະ. ດຽວຊິໃຫ້ເບິ່ງຜົນງານຂອງນ້ອງສາວກັບພີ່ສາວ. ໂອເຄ ນີ້ຈັບສະເພາະຢູ່ວັງນີ້ຊື່ໆເນາະ. ດຽວຊິໃຫ້ເບິ່ງ. ນີ້ຄືນີ້ຜົນງານຂອງມື້ນີ້ເນາະ ໄດ້ປະມານ 2-3 ໂລກວ່ານີ້. ໂອ້ໂຫ ສຸດຍອດ ສຸດຍອດເດີ. ແລ້ວກໍເອົາກົບ ເອົາກົບ ນີ້ກົບເຕັມຊາມເລີຍ ປະມານ 3 ໂລ. ຫາກິນງ່າຍ. ສຸດຍອດ ສຸດຍອດ. ແລ້ວກົບນີ້ອາດຊິຍ່າງກິນ. ປາຊະນິດດຽວກັນໝົດເລີຍ. ໝົກກິນ ໝົກກິນ. ຕອນນີ້ເຮົາດັງໄຟເປັນທີ່ຮຽບຮ້ອຍແລ້ວ. ຂັ້ນຕອນຕໍ່ໄປກໍຄືຊິຍ່າງປາ ຍ່າງກົບ ແລ້ວກໍໝົກປາກິນເນາະ. ແບບອາຫານພື້ນບ້ານ ພື້ນບ້ານຂອງອາຂ່າເລີຍ. ຮູ້ສຶກວ່າຫິວແລ້ວຕອນນີ້ ໃຊ້ເວລາຫຼາຍຊົ່ວໂມງໃນການຈັບປາ. ນ້ອງສາວກຳລັງດັງໄຟ. ນີ້ປາເນາະ ໂອ້ໂຫ ສຸດຍອດ. ປາຊະນິດດຽວກັນໝົດເລີຍ. ໄດ້ຢູ່ປະມານ 2-3 ໂລ 2 ໂລປາຍ. ຫຼາຍຄົນຖາມວ່າອາຍຸນ້ອງສາວຈັກປີແລ້ວ ຈັກປີແລ້ວນ້ອງສາວ? ເວົ້າລາວ. 20 ປີແລ້ວ. 20 ປີແລ້ວອັນນີ້ 20 ປີ. ນີ້ຮອດເດືອນ 8 ຮອດເດືອນ 6 ກໍ 20 ປີແລ້ວ. ໄດ້ຫຼາຍເຕີບມື້ນີ້ເນາະ ນີ້. ຕອນນີ້ກຽມຊິປີ້ງປາປີ້ງກົບ. ຫີນ ຫີນມັນລະເບີດ ເພາະວ່າເຮົາດັງໄຟໃສ່ຫີນ. ບັນຍາກາດແບບນີ້ຫາຢູ່ໃສບໍ່ໄດ້ອີກແລ້ວເນາະ. ນີ້ແຫຼະວິຖີຊີວິດແບບຈິງໆຂອງຄົນອາຂ່າໃນປັດຈຸບັນ. ມີປີ້ງປາ ມີໝົກປາ ມີປີ້ງກົບ. ນີ້ແຫຼະ. ຄືວົງຈອນຊີວິດຂອງຄົນປະຊາຊົນທົ່ວໄປກໍແບບນີ້ແຫຼະເນາະ ວົນວຽນໄປມາແບບນີ້ ມື້ນີ້ໄປຫາກິນ ນອນ ມື້ອື່ນກໍໄປຫາກິນອີກ ແບບນີ້ ຄືກັບຄົນໃນເມືອງທີ່ໄປຫາວຽກທຳງານເນາະ ທຳງານເພື່ອຫາເງິນມາຊື້ອາຫານກິນ ຄ້າຍໆກັນແຫຼະ. ແຕ່ວ່າເຮົາແບບເຮັດໂດຍຕົງເລີຍໄງ ບໍ່ໄປທາງອ້ອມ. ຄົນໃນເມືອງເຂົາຈະຫາເງິນຫາຄຳ ເພື່ອມາຊື້ອາຫານກິນອີກ. ຂ້ອຍບໍ່ໄດ້ບອກວ່າການໃຊ້ຊີວິດແບບໃດຖືກ ແບບໃດຜິດເນາະ ມັນບໍ່ມີຜິດ ບໍ່ມີຖືກເນາະ ແບບໃດກໍໄດ້ໝົດນະ ຂໍພຽງແຕ່ວ່າໃຈເຮົາຢູ່ແລ້ວມີຄວາມສຸກ ເອົາຄວາມສຸກເປັນຕົວຕັ້ງ ຢ່າຟ້າວເອົາເງິນເປັນຕົວຕັ້ງ ລອງນຳຄວາມສຸກໄປ ດຽວຈະພົບສິ່ງທີ່ຕົວເອງຕ້ອງການ. ຜູ້ໃດເຂົ້າມາເບິ່ງກໍຢາກແບ່ງປັນປັດຊະຍາບ້ານໆ ແບບບ້າໆ ຂອງອາຄານ້ອຍເນາະ. ຜູ້ໃດມັກແລ້ວກໍຕິດຕາມຍາວໆໄປ ຜູ້ໃດບໍ່ມັກແລ້ວກໍປ່ຽນຊ່ອງໄປເບິ່ງຊ່ອງອື່ນ. ຊິໃຫ້ທຸກຄົນມາມັກມາຮັກໝົດ ເປັນໄປບໍ່ໄດ້ເນາະ ຄົນເຮົາ. ສຳລັບໂຕນີ້ເພື່ອຈະໄປໝົກໃສ່ສົ້ມນີ້ ສິ່ງທີ່ຂາດບໍ່ໄດ້ ອາຫານອາຄາ ແບບໝົກອາຄາເນາະ ໝົກປາອາຄາຕ້ອງມີ ນີ້ແຫຼະ ສົ້ມຟົດ ມັນຈະອອກປ່ຽວໆ ເຜັດປົ່ນ. ຕອນນີ້ຄືກຽມກິນເຂົ້າແລ້ວ ນີ້ ເປັງ ຫິວ ຫິວ. ລໍຖ້າໝົກຢູ່ ກິນທ່າມກາງບັນຍາກາດ ຢູ່ປ່າ ຢູ່ຫ້ວຍ ຢູ່ລຳທານນີ້ແຫຼະ. ໂອ້ ສຸດຍອດ ສຸດຍອດ. ນີ້ກິນເຂົ້າເນາະ ກິນເຂົ້າ. ມາ ມາທຸກຄົນ FC ທຸກຄົນມາກິນໄດ້ ມາກິນນຳກັນໄດ້ເນາະ. ຈ້າ. ບໍ່ທັນໄດ້ຊິມເທື່ອ ໃຫ້ນ້ອງສາວຊິມກ່ອນ. ແຊບບໍ່ ແຊບບໍ່? ແຊບບໍ່? ແຊບ ແຊບ. ໂອເຄ ກິນເຂົ້າກ່ອນ ກິນເຂົ້າກ່ອນເນາະ. ກົບໆ ທຸກຄົນ. ສຸດຍອດ ອະລ່ອຍ. ອັນນີ້ປາ ປາຕະເນ. ຫາຜາຄືຕົວກົບເນາະ ພາສາກາງມັນລະຄຳ ຫາຜາມັນຕົວກົບ. ຜາໄຫ່ລະ ອາຄາຄຸງ ຜາໄຫ່ ຫາຜາ ຜາໄຫ່. ຕົວນີ້ເປັນໝົກປາ. ໂອ້ ສຸດຍອດເລີຍ ອາຫານປ່າ. ສຸດຍອດ ສຸດຍອດ. ເອົາຊະ ເອົາຊະ. ໂອເຄທຸກຄົນ ສຳລັບການມາຫາປາ ມາໝົກປາກິນໃນປ່າ ໃນທຣິບນີ້ກໍຊິມີປະມານນີ້ແຫຼະເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມ ແລ້ວກໍຄົນທີ່ເຂົ້າມາໃໝ່ເນາະ ຢ່າລືມກົດຕິດຕາມຊ່ອງອາຄານ້ອຍເລີຍເນາະ ເພື່ອບໍ່ພາດໃນການຕິດຕາມວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ໂອເຄ ແລ້ວພົບກັນໃໝ່ໃນຄລິບໜ້າ.